ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ສາວລິງຊິພາທຸກຄົນມາກິນຊອຍຈຸເດີທຸກຄົນ ມາແບບຈວດຈາດເລີຍ ອາຫານເຊົ້າອີກໄດ໋ຫັ້ນນະ ເຊື່ອບໍ່ ສາວລິງຫາກະຕື່ນນອນ ແຕ່ວ່າສາວຄຳໄປຊື້ຊີ້ນມາເຮັດຊອຍຈຸ ເພິ່ນເອີ້ນມາກິນນຳ ເພິ່ນກໍໄດ້ກິນອາຫານດີ ອັນນີ້ຫາກະຕື່ນນອນ ໂທເອົາກໍມາເລີຍ ຍັງນຸ່ງຊຸດນອນຢູ່. ມາ ມາພີ່ນ້ອງ ມາລົງມືແລ້ວນະ ເພິ່ນລົງມືໄດ້ເຄິ່ງທາງແລ້ວ ຄ່ອຍມາຊ້າ ເພິ່ນໂທຫາແລ້ວກະເພື່ອຍ່າງຂຶ້ນມາເນາະ. ຂໍອະນຸຍາດເດີ ຜູ້ທີ່ບໍ່ກິນດິບກິນແດງເດີທຸກຄົນ ເປັນຄວາມມັກເພື່ອມັນເນາະທຸກຄົນເນາະ. ອັນນີ້ເປັນຊີ້ນຄວາຍທຸກຄົນ. ມາເດີທຸກຄົນ ປະເດີມຄຳແລກ ແຈ່ວຂົມ ຂົມອຳລຳຄັກ ດົນໆກິນເທື່ອໄດ້ຢູ່ທຸກຄົນ. ຄຳເຍີະແທ້ເນາະ ລົງມາປະເທດ ເຕັມປາກເຕັມຄຳຄັກ. ເອົາກໍເດີ ເອົາກໍເດີ ໂອ້ຍ ກິນຄຳເລັວເລີຍບໍ່ນີ້ນະທຸກຄົນ. ໂມມຫຼືບໍ່? ກັດບໍ່ໄດ້ແລ້ວມັນຍາກ. ມາ ມາ ຕະກີ້ນີ້ກໍນີ້ຂຶ້ນໃຫ້ ສົດແຮງ. ນຸ່ງຊຸດນອນເລີຍເນາະ ຊຸດກິນຊອຍຈຸທຸກຄົນ. ເຂົ້າໜຽວຮ້ອນໆ. ຈ້ຳ ຈ້ຳ ສາວຄຳ ຈ້ຳ ຈ້ຳ. ເອົາອີກແມ່ສາວຄຳ ຂ້າງງານ ຂ້າງງານແລ້ວ. ມາເດີພີ່ນ້ອງເດີ ຕັບຫວານ ມາເຮັດຕອນເຍີແບບໄດ້ໃຈຂະໜາດເນາະ ຄືຊອຍນີ້ກະ ນີ້ມັນຈັ່ງແຊບ ເອົາເນາະ. ຜັກກໍໝົດອ່ະ. ຜັກກໍແມ່ນໝົດນະ. ເອົາແບບລຽວໆເລີຍ ເອົາເຂົ້າເຮົາຫຼາຍໆ ເອົາ. ໝົດແລ້ວບໍ່ຜັກ? ໝົດແລ້ວ ໝົດແລ້ວ ໝົດແລ້ວ. ເອົາເຂົ້າເຮົາຫຼາຍໆ ເອົາ. ກິນບໍ່ໝົດຊ້ຳທຸກຄົນ ເພາະວ່າອີ່ມແລ້ວເນາະ ເພາະວ່າສາວລິງກໍກິນບໍ່ໄດ້ຫຼາຍປານໃດ. ພໍ ພໍ້ກັນໃໝ່ເດີທຸກຄົນເດີ ໄປກ່ອນເດີມື້ນີ້ເດີ ບາຍບາຍທຸກຄົນ.